ດຽວເຮົາຈະມາຕໍ່ກັນທຸກຄົນ ຖ້າເປັນຮອບແລງເນາະ ໃນງົບ35 ຫຼຽນ ເກັບກຳໄລມື້ລະ3 ຫຼຽນ ເຊິ່ງວ່າ EP ທີ່ແລ້ວເນາະ ເຮົາກໍເກັບມາໄດ້ກຳໄລຢູ່ທີ່1.9 ຫຼຽນເນາະ. ເອີ້ນວ່າເຮົາຕ້ອງເທຣດອີກສອງຮອບເດີທຸກຄົນເດີ ຕ້ອງເທຣດອີກສອງຮອບ ເຮົາຈຶ່ງໄດ້ກຳໄລ3 ຫຼຽນເນາະ ຕໍ່ມື້. ເອີ້ນວ່າສຳລັບງົບ35 ຫຼຽນນີ້ ກໍເປັນການຕັ້ງເປົ້າກຳໄລທີ່ຄ່ອນຂ້າງແບບສູງແລ້ວເນາະ ໃນການເທຣດ ເອີ້ນວ່າງົບ35 ຫຼຽນ ເທຣດລັກສະນະແບບຄູນເງິນເນາະ ສະໄຕຂອງຊູຊີນັ້ນເອງ. ກໍຄືໃນການເທຣດຂອງເຮົາ ເຮົາກໍຈະເທຣດພຽງແຕ່ວິນອໍເດີດຽວ ແລ້ວກໍຈະຢຸດເນາະ ຕໍ່ຮອບໜຶ່ງ ແລ້ວເຮົາກໍໄດ້ພັກຊ່ວງມາຍາວດົນເຕີບເນາະທຸກຄົນເນາະ. ເຊິ່ງ EP ນີ້ກໍຈະເປັນ EP ທີ 12 ແລ້ວເນາະທຸກຄົນເນາະ. ແນ່ນອນ ເວລາທີ່ເຮົາເຂົ້າມາໃນຕະຫຼາດເລີ່ມຕົ້ນ ທຸກຄົນຈື່ໄວ້ເນາະ ຄຳຊູຊີບອກ ກໍຄືມັນຕ້ອງມາປັບເງິນກ່ອນເນາະ ມັນເປັນ1 ຫຼຽນ ເພາະວ່າເຮົາຈະເທຣດແບບຄູນເງິນເດ້ ກໍຄືເດີນເງິນສະໄຕຊູຊີ ແລ້ວແມ່ນອໍເດີແລກຕ້ອງເອົາ1 ຫຼຽນເນາະ. ຫຼັງຈາກທີ່ປັບເງິນປຸບນີ້ ເຮົາກໍບໍ່ຟ້າວເທຣດເທື່ອເນາະ ເຮົາຕ້ອງເຂົ້າມາເບິ່ງສາກ່ອນເດີທຸກຄົນ ເຂົ້າມາເບິ່ງສາກ່ອນ ມາເລືອກເບິ່ງຫຼຽນເນາະ. ຫຼາຍໆຫຼຽນມັນມີໃຫ້ເຮົາເລືອກເທຣດນະ ກໍມາເລືອກເບິ່ງວ່າ ມີຫຼຽນຕົວໃດທີ່ວ່າຕົງຕາມເທັກນິກເນາະ ຫຼືວ່າຕົງຕາມເງື່ອນໄຂຕົວທີ່ເຮົາຊິເທຣດຫັ້ນນະ. ກໍຄືຊູຊີເລືອກໃຊ້ເທັກນິກຕາມແທ່ງທຽນ ຊູຊີກໍຕ້ອງໄດ້ເລືອກເບິ່ງຊ່ວງຕະຫຼາດເນາະ ທີ່ວ່າ ມັນເປັນເທຣນເນາະ ເປັນເທຣນ ຫຼືວ່າເປັນແທ່ງທຽນທີ່ວ່າຕໍ່ເນື່ອງໄດ້ຫຼາຍໆເນາະທຸກຄົນ ຫຼຽນໄດ້ຫຼາຍໆເນາະ. ກໍຄືຍົກຕົວຢ່າງແນວໂຊລານາເນາະ ກໍຄ່ອນຂ້າງແບບໂອເຄຢູ່ໃນຊ່ວງນີ້ເນາະ ໂອເຄຢູ່ ແຕ່ວ່າອໍເດີແລກນີ້ຄ່ອນຂ້າງສຳຄັນນະທຸກຄົນເດີ. ອໍເດີແລກນີ້ເຮົາກໍຈະມາຖ້າເບິ່ງເນາະ ຄັນຖ້າວ່າມັນຍັງນິ່ງໆນີ້ ເຮົາກໍຈະກົດຕາມໄປກ່ອນເນາະ ກົດຊື້ໄປກ່ອນ ກໍເອີ້ນວ່າຢູ່ຈຸດສຸ່ມສ່ຽງໃນຊ່ວງນີ້ເນາະ ເພາະວ່າມັນຂຶ້ນສູງແລ້ວເດ້ທຸກຄົນ ເພາະວ່າມັນຂຶ້ນສູງໆເນາະ ມັນຜ່ານຊ່ວງຂາຂຶ້ນໄປສູງເຕີບແລ້ວ. ດຽວຈະມາເລື່ອນເບິ່ງເນາະ ແນວຕ້ານມີບໍ່ແຖວນີ້? ໂອ້ໂຫ ແນວຕ້ານກໍຢູ່ສູງເຕີບເນາະ. ເອີ້ນວ່າເມື່ອກີ້ນີ້ເຮົາກໍຄ່ອນຂ້າງໝັ້ນໃຈລະດັບໜຶ່ງເນາະ ໃນການອໍເດີ. ດຽວເຮົາຈະມາມາກແນວຕ້ານເນາະ ແນວຕ້ານໃນຊ່ວງນີ້ທີ່ວ່າ ມັນເປັນຖານຄ່ອນຂ້າງແບບລຽງໄດ້ຫຼາຍໆຫັ້ນນະ ເຮົາຈະມາເລືອກເບິ່ງເນາະ. ກໍຄືອໍເດີແລກນີ້ເຮົາໜ້າຊິພາດໄປແລ້ວລະທຸກຄົນ ໜ້າຊິພາດໄປເນາະ ເພາະວ່າມັນຖືກຊ່ວງທີ່ວ່າກັບໂຕ ແລ້ວເຮົາກໍຄ່ອນຂ້າງແບບອອກໄວໜ້ອຍໜຶ່ງເນາະ. ຢາກໃຫ້ທຸກຄົນໄດ້ເບິ່ງນີ້ແຫຼະ ເບິ່ງນຳດຽວເນາະ ວ່າ ຈັງຫວະທີ່ເຮົາເຂົ້າຕະຫຼາດນະ ມັນເປັນແນວໃດ ເຂົ້າແນວໃດ ມັນສ່ຽງແນວໃດເນາະ. ເອີ້ນວ່າຊູຊີກໍເທຣດແບບລຽວໆ ຄືເບິ່ງເນີ ອັນນີ້ເນີ ເອີ້ນວ່າບໍ່ໄດ້ຕັດໄດ້ຕໍ່ເລີຍ ພຽງແຕ່ວ່າ ໄປຮຽບຮຽງຄລິບເນາະ ລົບບ່ອນວ່າງອອກ ບ່ອນວ່າງທີ່ວ່າຊູຊີບໍ່ໄດ້ເວົ້າເລີຍ ເພື່ອວ່າຄລິບມັນສັ້ນລົງເນາະ. ກໍຄືເມື່ອກີ້ເຮົາພາດໄປ ເຮົາກໍຈະມາຕໍ່ກັນໃນອໍເດີນີ້ເນາະ ເບິ່ງຄັນວ່າມັນດີດໂຕແຮງຫຼາຍ ເຮົາກໍບໍ່ອອກເນາະ. ເອີ້ນວ່າທຸກຄົນສັງເກດເບິ່ງເນາະ ເມື່ອກີ້ນີ້ເນາະ ມັນດີດຂຶ້ນເປັນຂຽວປຸບ ແລ້ວມັນດີດລົງແດງອີກ. ຈັງຫວະທີ່ແບບ ແທ່ງທຽນເນາະ ຫຼືວ່າກຣາຟໂຕເລີທີ່ແບບມັນເປັນແນວນີ້ນະ ເຮົາກໍຕ້ອງໄດ້ຜ່ານໄປກ່ອນໜ້ອຍໜຶ່ງເນາະ ຕ້ອງໄດ້ຜ່ານໄປກ່ອນ ເພື່ອວ່າເຮົາຊິເຊຟເດ້ທຸກຄົນ ເພື່ອວ່າຊິເຊຟເນາະ. ມັນເຮັດໃຫ້ເຮົາແບບສວນເທັກນິກເນາະທຸກຄົນເນາະ. ຖ້າຫາກວ່າອອກອໍເດີໄປໃນເມື່ອກີ້ນີ້ເນາະ ມັນດີດຂຶ້ນໄປເປັນຂຽວເນາະ ແທ່ງນີ້ເນາະ ແທ່ງລໍຖ້ານີ້ ດີດເປັນຂຽວປຸບນີ້ ແນ່ນອນເຮົາຕາມຊື້ ແຕ່ວ່າມັນກົດລົງມາເປັນແດງຊ່ວງທ້າຍໆ ເຮົາກໍສວນເນາະ ເອີ້ນວ່າເຮົາກໍສວນແບບເທັກນິກຂອງເຮົາເລີຍ. ເພາະສະນັ້ນກຣາຟທີ່ວ່າມັນດີດແຮງໆນະ ເຮົາກໍບໍ່ເທຣດເລີຍ. ດຽວຈະຍ້າຍມາຫຼຽນຊຸຍເນາະ ຫຼືວ່າຫຼຽນນ້ຳມັນ ເຮົາຈະມາເບິ່ງກັນ. ຖ້າຫາກວ່າໂອເຄ ຊູຊີກໍຈະເລີ່ມເຂົ້າກັນເລີຍເນາະ. ຖ້າຫາກວ່າຍັງບໍ່ໂອເຄ ຊູຊີກໍຍັງຈະບໍ່ທັນເຂົ້າເທື່ອ. ແຕ່ຄັນຫາກວ່າມັນເປັນແທ່ງແດງນີ້ ແນ່ນອນ ຊູຊີໝັ້ນໃຈເນາະ ທີ່ວ່າຊິຕາມເນາະ ຫຼືວ່າຊິເຂົ້າອໍເດີໃນຊ່ວງຈັງຫວະນີ້ເນາະ ເພາະວ່າແນວຮັບເນາະ ກໍຄືດັ່ງທີ່ຊູຊີມາກໄວ້ຢູ່ລຸ່ມພີ້ເດີ ຍັງຢູ່ໄກຢູ່ເນາະ. ໂອເຄ ອໍເດີນີ້ຕາມເນາະ ເຮົາຈະຕາມຂາຍລົງໄປ ເຊລລົງໄປ ເນື່ອງຈາກວ່າຕົງຕາມແບບເທັກນິກເນາະທຸກຄົນເນາະ ທີ່ວ່າ ມັນເປັນແທ່ງແດງເດ້ທຸກຄົນ. ແຕ່ວ່າຊ່ວງນີ້ມັນເປັນເທຣນພ້ອມເນາະ ແລ້ວກະຄັນຫາກວ່າວິເຄາະເນາະ ຊູຊີກະ ເອີ້ນວ່າມີແນວໂນ້ມທີ່ວ່າຢາກກົດຂາຍສູງ ເນື່ອງຈາກວ່າໃນຊ່ວງນີ້ຊູຊີຕີກອບຢູ່ນີ້ເນາະ ເສັ້ນສີແດງທາງລຸ່ມນີ້ຈະເປັນແນວຮັບ ຫຼືວ່າລາຄາທີ່ຕ່ຳສຸດໃນຊ່ວງນີ້. ຖ້າມັນລົງບໍ່ຮອດນີ້ ມັນກໍອາດຊິລົງມາປະມານແຄ່ນີ້ເນາະ ກໍຄືຕ່ຳກົ້ນແທ່ງທຽນໂຕນີ້ ມັນຈະດີດໂຕຂຶ້ນເນາະ. ອັນນີ້ເອີ້ນວ່າເປັນການຕີແນວຮັບແນວຕ້ານເດີທຸກຄົນເດີ ບໍ່ແມ່ນວ່າວິເຄາະແລ້ວຫຍຸ້ງຍາກວຸ່ນວາຍດອກ. ເຊິ່ງວ່າໃນການຫາຈັງຫວະເຂົ້າອໍເດີຂອງຊູຊີກໍຈະມີແຕ່ໃນນີ້ເນາະ ຫຼັກໆ ເອີ້ນວ່າຊູຊີຈະໃຊ້ໂຕນີ້ ບໍ່ວ່າຈະເທຣດທາມເຟຣມເທົ່າເລີ ເທຣດອັນເລີ ຊູຊີກໍແບບສ່ວນຫຼາຍຈະອາໄສຊ່ວງທີ່ແບບມັນກັບໂຕເນາະ ຫຼືວ່າອາໄສຕີແນວຮັບແນວຕ້ານເນາະ. ອັນນີ້ກໍຄືເຮັດໃຫ້ເຮົາຮູ້ເດ້ທຸກຄົນ ກອບຂອງມັນນະ ເຮັດໃຫ້ເຮົາຮູ້ວ່າ ເຮົາຄວນເຂົ້າຈັງຫວະນັ້ນເລີເນາະ. ກໍຄືທຸກຄົນສັງເກດເບິ່ງເດີ ນີ້ ທຸກຄົນສັງເກດເບິ່ງໃນນີ້ເນາະ ເອີ້ນວ່າ ຄັນວ່າແນວໂນ້ມເນາະ ຖ້າວ່າເຮົາເທຣດຫັ້ນນະ ແນ່ນອນຊູຊີກໍຢາກຕາມຂາຍລົງມາເນາະທຸກຄົນເນາະ ຈົນໃຫ້ມັນຮອດແທ່ງແດງພີ້ແຫຼະ. ແຕ່ກໍຄືແນວເລີ ເຮົາເມື່ອກີ້ນີ້ເຮົາວິນມາແລ້ວເນາະ ກໍເຮົາຕ້ອງໄດ້ຢຸດແຫຼະທຸກຄົນ. ອັນນີ້ກໍຄືເປັນເປົ້າກຳໄລຂອງເຮົາເນາະທຸກຄົນເນາະ ເປັນລະບຽບວິໄນຂອງເຮົາ ໃນງົບ35 ຫຼຽນ ກໍຄືເຮົາຈະບໍ່ເທຣດຍາວໄດ໋ເນາະ ວິນອໍເດີດຽວແລ້ວຢຸດເລີຍ. ເຮົາຂໍພຽງແຕ່ເທົ່ານີ້ ມັນຈະບໍ່ສ່ຽງອີກທຸກຄົນ ໃນການທີ່ວ່າເຮົາເຮັດອັນນີ້ເນາະ. ເອີ້ນວ່າມັນຈະບໍ່ສ່ຽງທີ່ວ່າເຮົາຊິຈຸ້ມແຊ່ຢູ່ໃນຕະຫຼາດເນາະ ຈຸ້ມແຊ່ຢູ່ໃນຕະຫຼາດແລ້ວເຮົາເທຣດດົນເກີນໄປ ມັນເຮັດໃຫ້ແບບເຮົາໄປເຈີຊ່ວງຕະຫຼາດທີ່ແບບມັນຜັນຜວນ ຫຼືມັນແຫວກອອກຈາກເທັກນິກຂອງເຮົານະ ມັນສວນທາງດຽວແລ້ວແມ່ນເຈັບເນາະທຸກຄົນເນາະ. ເປັນເລີຍຊູຊີຈຶ່ງເທຣດຊະນະພຽງແຕ່ອໍເດີດຽວຕໍ່ຮອບຈຶ່ງຢຸດເລີຍ. ກໍຍ້ອນວ່າຊູຊີນະໄດ້ສັງເກດເບິ່ງຫຼາຍໆຢ່າງ ຫຼາຍໆແນວເນາະ ຫຼາຍໆຄົນ ແລ້ວກໍສັງເກດເບິ່ງຕົວເອງພ້ອມ ແຕ່ວ່າທີ່ຜ່ານມາເນາະ ສົມມຸດເນາະ 35 ຫຼຽນ ເຮົາຕັ້ງເປົ້າກຳໄລ 5 ຫຼຽນ ເຮົາເທຣດບາດດຽວທຸກຄົນ ເທຣດເອົາຮອບດຽວນະ ບາງເທື່ອນີ້ເນາະ ເຮົາໄດ້ປະມານ 3 ຈຸດປາຍ ຫຼືວ່າ 4 ຈຸດປາຍ ຍັງ 0 ຈຸດປາຍເທົ່ານັ້ນເນາະ ຊິຮອດ ຫຼືວ່າຍັງອໍເດີດຽວເທົ່ານັ້ນ ຊະນະອໍເດີດຽວແລ້ວກໍຈະໄດ້ແລ້ວ ຈະໄດ້ຕາມເປົ້ານະ. ສຸດທ້າຍມາໄປເສຍນະທຸກຄົນເນາະ ເອີ້ນວ່າໄປພອດແຕກໄປຕາຍນ້ຳຕື້ນ ຍ້ອນແບບວ່າຫຼຽນນ້ອຍໆທີ່ເຮົາແບບວິ່ງເຕັ້ນຫານະທຸກຄົນ. ເພາະສະນັ້ນຊູຊີກໍເລີຍວ່າຢາກມາເຮັດແນວນີ້ໃຫ້ທຸກຄົນເບິ່ງເນາະ ແລ້ວກໍຢາກໃຫ້ທຸກຄົນເອົາໄປປັບໃຊ້ເບິ່ງ. ເອີ້ນວ່າເຮັດແນວນີ້ມັນລົດຄວາມສ່ຽງໄດ້ຫຼາຍແທ້ທຸກຄົນ ລົດຄວາມສ່ຽງໄດ້ຫຼາຍແທ້. ເຮົາອາໄສແບບເຂົ້າໄວອອກໄວເນາະ ອາໄສເບິ່ງຊ່ວງຕະຫຼາດເອົາ. ບໍ່ວ່າທຸກຄົນຊິໃຊ້ເທັກນິກຫຼືກະຢ່າເນາະ ເອີ້ນວ່າເລືອກເທັກນິກໂຕທີ່ຕົວເອງຖະໜັດເນາະ ຄິດວ່າຖະໜັດ ແລ້ວກະເບິ່ງຊ່ວງຕະຫຼາດເປັນພ້ອມ ແລ້ວແມ່ນເລືອກເທັກນິກໂຕນັ້ນເນາະ. ບໍ່ຈຳເປັນຕ້ອງວ່າມາເລືອກເທັກນິກໂຕທີ່ຊູຊີໃຊ້ຢູ່ນີ້ດອກເນາະ. ອັນນີ້ເອີ້ນວ່າຖະໜັດໂຕໃດກໍໃຊ້ໂຕນັ້ນ ເພາະວ່າແຕ່ລະຄົນມັນຖະໜັດບໍ່ຄືດຽວ. ແຕ່ຫຼັກໆກໍຄືຢາກໃຫ້ລອງປັບໃຊ້ແບບນີ້ເບິ່ງເນາະ ກໍຄືເຂົ້າມາປຸບ ວິນອໍເດີໜຶ່ງ ແລ້ວກໍຢຸດເລີຍ ເອີ້ນວ່າພັກຊ່ວງໄປອີກຈັກ 20 30 ນາທີ ຈຶ່ງເຂົ້າມາເທຣດອີກເນາະ. ມັນກໍເປັນອະໄລທີ່ແບບບໍ່ໄດ້ຍາກເດ້ທຸກຄົນ. ຖ້າຫາກວ່າເນາະ ຢາກສ້າງກຳໄລໄດ້ແບບຊິວໆນະ ເອີ້ນວ່າງົບສຳລັບການເລີ່ມຕົ້ນທີ່ດີເນາະ ສຳລັບຊູຊີແລ້ວແມ່ນ 312 ຫຼຽນເນາະ. ເອີ້ນວ່າເຮົາເທຣດຊິວໄດ້ເລີຍ ຕັ້ງເປົ້າກຳໄລມື້ໜຶ່ງ 3 ຫຼຽນ ຫຼືວ່າ 5 ຫຼຽນນີ້ ເປັນອະໄລທີ່ແບບໂຄດຊິວເນາະທຸກຄົນເນາະ. ກໍຄືເຮົາເທຣດ ເຮົາມີໂອກາດຕັ້ງແປດໄມ້ເດ້ທຸກຄົນ. ເຮັດແນວໃດຊິໃຫ້ພາດແປດໄມ້ ຖ້າຫາກວ່າເບິ່ງຕະຫຼາດດີແນວນີ້ເນາະທຸກຄົນເນາະ ຕ້ອງໄດ້ເບິ່ງນິ່ງໆແນວນີ້ ມັນກໍເປັນອະໄລທີ່ຍາກເນາະ. ແຕ່ຖ້າຖາມວ່າມັນພາດໄດ້ບໍ່ ມັນກໍພາດແນ່ນອນທຸກຄົນ ມັນມີພາດແນ່ນອນ. ອັນນີ້ມັນມີພາດດຽວໄດ້ເນາະ ມັນຂຶ້ນກັບວ່າຜູ້ໃດເປັນຄົນເທຣດເນາະ ຫຼືວ່າເຈົ້າມີປະສົບການຫຼາຍໜ້ອຍພຽງໃດເດີ. ອັນນີ້ເນາະ ມັນກໍຕ່າງໄດ້ຢູ່ບ່ອນນີ້ເດີ. ແຕ່ຫຼັກໆກໍຄືອາໄສເຂົ້າໄວອອກໄວ ບໍ່ຈຸ້ມແຊ່ຢູ່ໃນຕະຫຼາດດົນເກີນໄປ ຕັ້ງເປົ້າກຳໄລເຊຟໆເນາະ. ເອີ້ນວ່າມີເປົ້າໝາຍທີ່ຊັດເຈນ ຄັນໄດ້ຕາມເປົ້າໝາຍກໍຢຸດເລີຍ. ເອີ້ນວ່າຕອນນີ້ຊູຊີໄດ້ຕາມເປົ້າແລ້ວເດ້ເນາະ ຊູຊີກໍຈະຢຸດໃນຮອບນີ້ ເອີ້ນວ່າໄປຕໍ່ EP ຕໍ່ໄປທຸກຄົນ.